ແຕ່ປາງກ່ອນ ມີເມືອງແຫ່ງໜຶ່ງຊື່ວ່ານະຄອນສີ ປົກຄອງໂດຍພະຍາໂກສີ ສ່ວນມະເຫສີຂອງເພິ່ນມີນາມວ່າສີສຸພາດຕະນາ. ຕໍ່ມາມະເຫສີໄດ້ປະສູດພະໂອລົດອອກມາ ມີນາມວ່າມະຫາວົງ. ເວລາຜ່ານພົ້ນໄປ ມະຫາວົງໄດ້ເຕີບໃຫຍ່ຂຶ້ນມາ, ລາວມີຄວາມຮັກມັກໃນການຕໍ່ໄກ່ ຈຶ່ງໄດ້ນຳຂະບວນເສນາອາມາດໄປຕໍ່ໄກ່ ແຕ່ພັດຫຼົງທາງກັບວັງ. ມະຫາວົງຈຳເປັນຕ້ອງເດີນທາງໄປໜ້າເລື້ອຍໆ ຈົນໄປຮອດແຄມຝັ່ງແມ່ນ້ຳແຫ່ງໜຶ່ງ ແລ້ວຢຸດພັກເຊົາ. ຕົກກາງຄືນ ມະຫາວົງໄດ້ນອນຫຼັບ ແລ້ວຝັນເຫັນແມ່ຍິງຮູບງາມຢູ່ພື້ນນ້ຳ. ເມື່ອຕື່ນເຊົ້າຂຶ້ນມາ ມະຫາວົງໄດ້ສັ່ງໃຫ້ເສນາອາມາດທັງສີ່ດຳລົງໄປໃຕ້ພື້ນບາດານ ເພື່ອຊອກຫາຍິງຮູບງາມໃນຝັນ. ເມື່ອພົບນາງແລ້ວ ເສນາອາມາດຈຶ່ງກັບມາທູນຕໍ່ມະຫາວົງ ແລ້ວພາກັນກັບວັງ. ໂກສີພະເຈົ້າ ຈັດແຈງຄົນຂຸນ ທັງສີ່ຂຸນນຳລົງບາດານຫາດວງເຈົ້າ ເຂົ້າປ່າບັນນາກາດ ເງິນຄຳມີມາດົນ ມຸດດຳລົງພື້ນນ້ຳ ສູ່ຂໍນາງນວນແກ້ວ. ກ່າວເຖິງນະຄອນສີແລ້ວ ປະຊາເຊື້ອຈັດຕ້ອນ ໂຮມທ້ອນກຽມຫາ ແຕ່ງເຈົ້າມາເມືອງ ຮັກເຮືອງເຫຼືອງແຈ້ງ ຈົນນາຍກາເຈົ້າເຂົ້າມາ ຊຸກຍູ້ລູກສາວທັງຫ້າ ຮັບໃຊ້ແຕ່ຄົນງາມ ຫວັງຈັກມື້ໄດ້ຮ່ວມຫ້ອງ ຄຽງບ່າມະຫາວົງ ປະໃຫ້ສອງຜົວເມຍ ແຕກແຍກຢ່າຮ້າງ ວາງແຜນທຳຮ້າຍ ໃສ່ຄວາມເສື່ອມເສຍ ກາຍນັ້ນນາງຕັ້ງທ້ອງ ໃນຄັນກຽມເກີດ ວັນແລະຄືນເລື່ອນຜ່ານ ກາຍໄປຫຼາຍເດືອນ ເລື່ອນມາຮອດມື້ເກີດ ໄວຍະກາສັບປ່ຽນ ສ່ຽງໃຫ້ອົງເຈົ້າເຊື່ອ ເມຍນັ້ນຫຼິ້ນຊູ້ ລູກເຝົ້າຖ້າຢູ່ ກັບກາຍເປັນແຂ້ ແສນເຈັບປວດຊ້ຳ ຈຳຕ້ອງໜີຈາກ ຜົວເຊື່ອຄຳຫຼອກຕົ້ມ ຕົວະຍົວະແມ່ລູກຊົ່ວ ເຈັບຕົວແລະຫົວໃຈ ຊ່າງມາເຮັດໃຫ້ນາງແກ້ວ ແຕງອ່ອນເນື້ອແນວ ຫອບເຂົ້າເຄື່ອງໜີ ກັບມາທີ່ບ້ານເກີດ ຖິ່ນຖານອາໄສ ຢາກຂົນກຳລັງໄປ ຕ້ານເຂົານັ້ນໃຫ້ຈື່ ເລີຍໃຫ້ກໍລະກັນຜູ້ເປັນນ້ອງ ໄປລັກກິນຊາວໂກສີ ໃຫ້ມັນປົກຢ້ານໜີ ກິນສ້ຽງໃຫ້ໝົດໄປ. ສ່ວນນາງແຕງອ່ອນ ແລະ ກຸມພາຜູ້ເປັນອ້າຍ ກໍພາກັນອອກເດີນທາງ ເພື່ອສຶກສາວິຊາອາຄົມນຳພະລິສີ. ດ້ວຍຄວາມລຳບາກຈຶ່ງເຮັດໃຫ້ທັງສອງຕາຍໄປ. ດ້ວຍຄວາມດີຂອງທັງສອງ ຈຶ່ງເຮັດໃຫ້ພະອິນເລີຍຊຸບຊີວິດທັງສອງຂຶ້ນ ແລະ ໄດ້ເນລະມິດທຸກສິ່ງຢ່າງໃຫ້ໃນເວລາຕໍ່ມາ. ນາງແຕງອ່ອນພັດຖືກຍັກຫັດຖະຈັກລັກໄປເປັນໝູ່ຂອງລູກທີ່ໄດ້ມາຈາກດອກບົວ, ແຕ່ເກດສຸລິວົງຜູ້ເປັນລູກກໍມາຊ່ວຍແມ່ຂອງຕົນຄືນ ແລະ ໄດ້ລູກສາວຂອງຍັກມາເປັນເມຍ ແລະ ປົກຄອງທີ່ເມືອງນັນທະພານ 3 ປີ ຈຶ່ງພາແມ່ ແລະ ເມຍກັບຄືນຫາມະຫາວົງຜູ້ເປັນພໍ່ ແລ້ວກໍໄດ້ຂຶ້ນຄອງເມືອງໂກສີແທນພໍ່.